ໂຫ ພີ່ນ້ອງ ຄ່າແຮງອາບັງໄປເຮັດງານໃນປະເທດລາວ ກໍຄືເຮັດວຽກກໍ່ສ້າງພີ່ນ້ອງ ເດືອນໜຶ່ງ 500 ໂດລາພີ່ນ້ອງ. ປາ 500 ໂດລາກໍປະມານ ຕີກົມໆ ປະມານ 16,000 ພີ່ນ້ອງ. ປໍເນາະ 15,000 16,000 ພີ່ນ້ອງ ຄືມາຫຼາຍແທ້ພີ່ນ້ອງ. ຂ້ອຍຄິດວ່າ ຕອນແລກຂ້ອຍຄິດວ່າບໍ່ຫຼາຍເດ້ ເງິນເດືອນເຮັດວຽກຢູ່ປະເທດລາວນີ້ພີ່ນ້ອງ, ແຕ່ປາກົດວ່າໄປເບິ່ງອ້າຍຄົນໜຶ່ງເນາະພີ່ນ້ອງເນາະ ຫຼືວ່າເຈົ້າຂອງບໍລິສັດຄົນໜຶ່ງເນາະ ວ່າຊີ້ຊະເນາະພີ່ນ້ອງ, ເຈົ້າຂອງບໍລິສັດຮັບກໍ່ສ້າງ ປະມານນີ້ແຫຼະເນາະພີ່ນ້ອງເນາະ. ກໍຄືເພິ່ນອັນນັ້ນເນາະ ເພິ່ນໄດ້ຈ້າງພະນັກງານເນາະພີ່ນ້ອງ ຫຼືວ່າຈ້າງລູກນ້ອງຫັ້ນແຫຼະພີ່ນ້ອງ ເດືອນໜຶ່ງ 500 ໂດລາພີ່ນ້ອງ. ຂ້ອຍກໍ 500 ໂດລາເທົ່າກັບຈັກບາດເນາະ ກໍໄປລອງໄປພິມເບິ່ງພີ່ນ້ອງ. ໂອ້ໂຫ ຕົກໃຈເລີຍພີ່ນ້ອງ 16,000 ບາດພີ່ນ້ອງ. ປາເນາະ ດຽວຂ້ອຍຈະເອົາຄລິບແປະໄວ້ຂ້າງຕົ້ນເລີຍເນາະພີ່ນ້ອງ. ໂອ້ໂຫເນາະພີ່ນ້ອງ ຕອນແລກຂ້ອຍຄິດວ່າບໍ່ຫຼາຍເດ້ພີ່ນ້ອງເດ້ ຄິດວ່າເງິນເດືອນ 10 ລ້ານເນາະ ເທົ່າໃດວະ ປະມານ 10 ລ້ານເນາະພີ່ນ້ອງເນາະ ກໍປະມານນີ້ເນາະ. ໂອ້ເນາະ ຄ່າແຮງກໍ່ສ້າງອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ຖ້າແບບນີ້ກໍ ໂອ້ໂຫ ເກືອບວັນລະ 400-500 ບາດພຸ້ນລະມັ້ງພີ່ນ້ອງ ແມ່ນບໍ່ພີ່ນ້ອງເນາະ? ພີ່ນ້ອງຄິດວ່າຈັ່ງໃດເນາະພີ່ນ້ອງ? ຄ່າແຮງເດືອນລະ 500 ໂດລານະພີ່ນ້ອງ ພີ່ນ້ອງຄິດວ່າຈັ່ງໃດເນາະ? ກໍຄືເປັນແຮງງານຕ່າງປະເທດທີ່ໄປເຮັດງານໃນປະເທດລາວເນາະພີ່ນ້ອງ ເຮັດວຽກກໍ່ສ້າງເນາະພີ່ນ້ອງ. ຂ້ອຍກໍເລື່ອນໄປເລື່ອນໄປ ແລ້ວກໍເຫັນນະພີ່ນ້ອງ ເຫັນວ່າ ເອີ ເຂົາຕວດສອບວ່າ ຫຼືວ່າເປັນລະດັບຊ່າງລະບໍ່ ຫຼືວ່າຖ້າຄົນມາໃໝ່ນີ້ໄດ້ 500 ໂດລາບໍ່ ຫຼືວ່າຈັ່ງໃດກໍບໍ່ຮູ້ນະພີ່ນ້ອງ. ແຕ່ວ່າເພິ່ນຈ້າງຄ່າແຮງອາບັງນີ້ຢູ່ທີ່ 500 ໂດລາພີ່ນ້ອງ. ໂອ້ໂຫ ຖືວ່າຫຼາຍແຮງເດ້ 500 ໂດລາເນາະພີ່ນ້ອງເນາະ. 500 ໂດລານີ້ຖືວ່າຫຼາຍ ຫຼາຍແຮງເນາະ ຫຼາຍແຮງນະ 15,000 16,000 ເນາະພີ່ນ້ອງເນາະ. ສ່ຳກັບມາເຮັດງານຢູ່ຕ່າງປະເທດເລີຍເດ້ພີ່ນ້ອງ. ອັນນີ້ຂໍຍົກຕົວຢ່າງ ມາເຮັດວຽກໃນປະເທດໄທເນາະພີ່ນ້ອງເນາະ ກໍຕົກວັນລະ 400-500 ຖ້າເປັນຊ່າງຢູ່ຫຼາຍປີກໍ 600-700 ຫຍັງປະມານນີ້ເນາະ. ເທົ່າທີ່ຮູ້ຈັກຫັ້ນນະພີ່ນ້ອງ ເທົ່າທີ່ແບບວ່າເຄີຍຖາມໝູ່ຄູ່ ແບບວ່າເຄີຍຖາມແບບວ່າເຈົ້າຂອງເຂົາຈ້າງຫັ້ນນະພີ່ນ້ອງ ເຈົ້າຂອງຮັບເໝົາຈັ່ງຊີ້ຊະນະພີ່ນ້ອງ. ກໍຮັບເໝົາກໍບໍ່ແມ່ນວ່າບໍລິສັດໃຫຍ່ດອກພີ່ນ້ອງ ແບບວ່າຕໍ່ເຕີມ ແລ້ວກໍຂີ່ລົດໄປນຳເຂົາເຈົ້າຫັ້ນນະ ແບບວ່າໄປກັບນາຍຈ້າງຫັ້ນນະພີ່ນ້ອງ ຄູ່ມື້ຄູ່ມື້ຫັ້ນນະ. ເຂົາກໍເລີຍຖາມວ່າ ເອ ຈ້າງລູກນ້ອງເທົ່າໃດ ກໍຖ້າຄ່າແຮງໃຫ້ລູກນ້ອງ ເຂົາກໍຖາມເຂົາເຈົ້າເນາະ ເຂົາເຈົ້າກໍບອກວ່າແລ້ວແຕ່ເນາະ ຖ້າເປັນຫາມາໃໝ່ກໍປະມານ 400 ຖ້າເປັນແນ່ແລ້ວຢູ່ປະມານ 4-5 ເດືອນກໍໄດ້ປະມານວັນລະ 500 ນະພີ່ນ້ອງ. ແຕ່ຖ້າເປັນຊ່າງເຂົາບອກວ່າບາງຄົນກໍໄດ້ 600 ແລ້ວແຕ່ໜ້າ ອັນນັ້ນແລ້ວແຕ່ວຽກງານນະພີ່ນ້ອງ ບາງຄົນກໍໄດ້ 600 ບາງຄົນກໍໄດ້ 700 ນະພີ່ນ້ອງ ປະມານນີ້ນະ. ແຕ່ຄົນໄທເຂົາເຈົ້າອາດຈະໄດ້ຫຼາຍນະພີ່ນ້ອງ ຈະໄດ້ເປັນພັນພຸ້ນບໍ່ ຄົນໄທເຂົານະ ຈະໄດ້ເປັນພັນນະພີ່ນ້ອງ. ອັນນີ້ກໍຄືຈາກທີ່ເຄີຍຖາມມານະພີ່ນ້ອງ ເຮົາກໍ ອໍ ເນາະ ກໍເລີຍບັດນີ້ໄປເບິ່ງຄ່າຈ້າງຢູ່ປະເທດລາວນະພີ່ນ້ອງ. ໂອ້ ກໍບໍ່ໄດ້ໜ້ອຍເດ້ພີ່ນ້ອງ 15,000 16,000 ນີ້ກໍຫຼາຍພໍສົມຄວນເນາະ. ແຕ່ວ່າເປັນເຮັດວຽກກໍ່ສ້າງນະພີ່ນ້ອງເນາະ ກໍ່ສ້າງຢູ່ປະເທດລາວຕອນນີ້ກໍຄື ໂອ້ໂຫ ເທົ່າທີ່ຂ້ອຍສັງເກດນະພີ່ນ້ອງເນາະ 2025 26 ນີ້ຫັ້ນນະ ຢູ່ປະເທດລາວນີ້ການກໍ່ສ້າງເຮືອນນີ້ ໂອ້ໂຫ ຫຼາຍແຮງນະພີ່ນ້ອງເນາະ ຫຼາຍແຮງ. ຄົນເຮັດເຮືອນເນາະ ຜູ້ໃດແບບຊ່າງ ເປັນຊ່າງນີ້ນະພີ່ນ້ອງ ເປັນຊ່າງກໍ່ສ້າງເຮືອນນີ້ນະ ງານນີ້ບໍ່ໄດ້ອຶດພີ່ນ້ອງ ງານບໍ່ໄດ້ອຶດ ແບບວ່າເຮັດເຮືອນຊົງໂມເດີນ ເຮັດວຽກອີ່ຫຍັງ ໂອ້ ບາງຄົນນີ້ເນາະ ເຮັດງານມາແຕ່ໄທນະພີ່ນ້ອງ ມີປະສົບການ ແລ້ວກໍໄປເຮັດຢູ່ປະເທດລາວນະພີ່ນ້ອງ. ໂອ້ ໃນບ້ານຂ້ອຍນີ້ເນາະ ຫຼາຍຄົນແຮງໄດ້ເປັນຊ່າງນະພີ່ນ້ອງເນາະ ແລ້ວກໍໄປເຮັດວຽກເນາະ. ຖ້າເຈົ້າເຮັດງາມເນາະ ຖືກໃຈ ໂອ້ ບໍ່ໄດ້ອຶດແຕ່ອັນນັ້ນນະພີ່ນ້ອງ. ຖ້າເຈົ້າເຮັດແບບວ່າມາດຕະຖານຫັ້ນນະ ມາດຕະຖານເຮັດງາມນີ້ ໂອ້ ຜູ້ໃດເຫັນກໍຖາມຫາຊ່າງເນາະພີ່ນ້ອງວ່າ ຢູ່ໃສ ຢູ່ໃສ ເຂົາເຈົ້າຈະເຮັດເນາະ ແມ່ນພີ່ນ້ອງ. ໂອ້ ອັນນີ້ກໍຄືແບບວ່າດີນະພີ່ນ້ອງ. ຫຼາຍຄົນເປັນຊ່າງມາແຕ່ປະເທດໄທນະພີ່ນ້ອງເນາະ ເຂົາເຈົ້າມາເຮັດວຽກຢູ່ປະເທດໄທແລ້ວ ເຂົາເຈົ້າກໍໄປເຮັດງານກໍ່ສ້າງ ເຮັດບ້ານເຮັດຫຍັງເນາະພີ່ນ້ອງເນາະ ກໍເລີຍກັບຢູ່ປະເທດລາວ ເຂົາເຈົ້າກໍກໍ່ໂບກຫຍັງກໍ ຫ້ວຍ ຢູ່ປະເທດລາວມັນກໍບໍ່ໄດ້ເຮັດອັນນັ້ນເດ້ພີ່ນ້ອງເນາະ. ຊຸມື້ນີ້ ໂອ້ ຄົນຢາກເຮັດເຮືອນ ຢາກເຮັດໂຮງງານຫຼາຍແຮງເນາະພີ່ນ້ອງເນາະ ຊ່ວງຫຼັງໆ ຊ່ວງ 2025 2026 ນີ້ເນາະ. ຂ້ອຍເຫັນ ປໍ ທາງບ້ານຂ້ອຍກໍຍັງຫຼາຍຢູ່ພີ່ນ້ອງ. ເມື່ອກ່ອນນີ້ຈະບໍ່ຄ່ອຍເຫັນເດ້ພີ່ນ້ອງ ທີ່ແບບວ່າກໍ່ສ້າງເຮືອນ ເຮັດເຮືອນຫຼາຍໆ ຊົງນັ້ນຊົງນີ້ເນາະພີ່ນ້ອງ. ປັດຈຸບັນນີ້ຍຸກມັນປ່ຽນໄປເນາະພີ່ນ້ອງເນາະ ກໍຄືຄົນຫາເງິນໄດ້ຫຼາຍ ສ້າງເຮືອນສ້າງຊານຫຼາຍແຮງເນາະພີ່ນ້ອງ. ທາງບ້ານຂ້ອຍເນາະ ເມື່ອກ່ອນເຂົາເຈົ້າຈະບໍ່ນິຍົມເຮັດເຮືອນດິນເນາະພີ່ນ້ອງເນາະ ແຕ່ວ່າເຮືອນດິນເມື່ອກ່ອນນີ້ຫາ ມີຈະບໍ່ກີ່ຫຼັງເອງເນາະພີ່ນ້ອງ. ແຕ່ ຕ່ປັດຈຸບັນນີ້ເຮືອນດິນຫຼາຍແຮງ ບາງຄົນກໍຢູ່ຂ້າງເທິງເປັນໄມ້ ຢູ່ຂ້າງລຸ່ມເປັນປູນ ແລະ ກໍ່ປູນແລ້ວນະພີ່ນ້ອງນະ. ສະໄໝກ່ອນຕອນຂ້ອຍຍັງຢູ່ປະເທດລາວຈະບໍ່ຄ່ອຍເຫັນນະພີ່ນ້ອງເນາະ ເຮືອນກໍ່ນີ້ຈະບໍ່ກີ່ຫຼັງເອງ. ຖ້າຜູ້ໃດທີ່ມີເຮືອນກໍ່ສະໄໝກ່ອນ ສະໄໝຂ້ອຍຍັງນ້ອຍນະພີ່ນ້ອງ ເຂົາເຈົ້າວ່າ ໂອ້ ເປັນຄົນມີເງິນມີຄຳນະພີ່ນ້ອງ. ແຕ່ປັດຈຸບັນນີ້ກໍຄື ໂອ້ໂຫ ບອກໄດ້ເລີຍວ່າບາງຄົນນີ້ ເຮືອນນີ້ລາຄາເປັນລ້ານບາດກໍມີເນາະ ບາງຄົນນີ້ 5-6-7 ແສນກໍມີ ໂອ້ໂຫ ນະພີ່ນ້ອງເນາະ. ປັດຈຸບັນນີ້ກໍຄືອັນນັ້ນແຮງເນາະພີ່ນ້ອງ ເຂົາເອີ້ນວ່າການກໍ່ສ້າງ ການເຮັດເຮືອນເຮັດຊານຢູ່ປະເທດລາວບູມແຮງເນາະ ບູມແຮງ. ຖ້າຜູ້ໃດທີ່ເປັນຊ່າງເນາະ ຊ່າງທາສີ ຊ່າງມຸງຫຼັງຄາ ເຂົາເອີ້ນວ່າຕັດຫຼັງຄາ ຕັດຫຼັງຄານະພີ່ນ້ອງ ຕັດຫຼັງຄາກໍ ໂອ້ຍ ແລ້ວແຕ່ເດີພີ່ນ້ອງ 10 ລ້ານ 20 ລ້ານພຸ້ນເນາະ ປະມານນີ້ເນາະພີ່ນ້ອງເນາະ. ກໍຄືແຖວບ້ານກໍຈະເຫັນຫຼາຍແລ້ວພີ່ນ້ອງ ຂ້ອຍກໍເລີຍວ່າ ໂອ້ ເນາະ ຜູ້ໃດທີ່ເປັນເຮັດວຽກກໍ່ສ້າງນີ້ເນາະ ຂະໜາດໂຕຂ້ອຍເອງ ຂ້ອຍກໍຍັງເບິ່ງຊ່າງເນາະພີ່ນ້ອງ ວ່າເບິ່ງຊ່າງແລ້ວ ເບິ່ງຊ່າງລາຄາຖືກພ້ອມ ເບິ່ງຊ່າງເຮັດງາມບໍ່ ໜຶ່ງ ລາຄາຖືກເນາະພີ່ນ້ອງ ໜຶ່ງ ເຮັດງາມ ສອງ ລາຄາຖືກນີ້ເນາະ ໂອ້ຍ ງານບໍ່ໄດ້ອຶດພີ່ນ້ອງເອີຍ. ແຕ່ຖ້າແບບແພງອັນນີ້ກໍມັນຍາກ ຍາກແດ່ເນາະ ຍາກ ຍາກແດ່ ແຕ່ກໍຍັງມີ ຖ້າເຈົ້າມີສີມືນີ້ເຮັດງາມກໍແພງເຂົາກໍຈ້າງ ແຕ່ຖ້າເຈົ້າແບບວ່າຊ່າງທຳມະດາເນາະ ພໍໄປໄດ້ ຍັງພໍໄປໄດ້ ພໍຢູ່ໄດ້ຢູ່ບ້ານເຮົາຫັ້ນນະ. ເພາະວ່າຢູ່ປະເທດລາວ ຢູ່ແຖວບ້ານຂ້ອຍນະພີ່ນ້ອງ ເຂົາເຈົ້າບໍ່ໄດ້ຕອກເສົາເຂັມເດ້ ບໍ່ໄດ້ຕອກເສົາເຂັມ ເຂົາຈະຂຸດຫຼຸມ 50 ເຊັນເອງມັ້ງເນາະ ຖ້າຈຳບໍ່ຜິດນະພີ່ນ້ອງເນາະ ປະມານນີ້ລະ ປະມານ 50 ເຊັນເນາະ 50 ເຊັນ ປະມານນີ້ແຫຼະ ບາງບ່ອນກໍໜ້າຈະບໍ່ຮອດຊ້ຳມັ້ງ. ແຕ່ວ່າເທົ່າທີ່ເຫັນກໍເຄີຍເຫັນເຂົາເຈົ້າຂຸດເຮັດເຮືອນຫັ້ນນະ ແຕ່ຢູ່ປະເທດໄທແບບວ່າຕ່າງເດ້ພີ່ນ້ອງ ເຂົາເຈົ້າຈະເຮັດເຮືອນ ເຂົາເຈົ້າຈະເຮັດຫຍັງກະຢ່ານະພີ່ນ້ອງເອີຍ ກໍຄືໃກ້ທີ່ບ່ອນຂ້ອຍເຮັດງານນະ ຂ້ອຍເຄີຍໄປຊ່ວຍເຂົາເຈົ້ານະພີ່ນ້ອງ ເຄີຍໄປຊ່ວຍລຸງຄົນນັ້ນເນາະ ລຸງຄົນໄທນີ້ແຫຼະ ລາວໃຫ້ໄປຊ່ວຍນະພີ່ນ້ອງ ລາວເຮັດຮ້ານໝູກະທະ ຮ້ານກໍບໍ່ໄດ້ໃຫຍ່ນະພີ່ນ້ອງເນາະ ແຄ່ເທພື້ນ ແລ້ວກໍມີເສົາ ແລ້ວກໍມຸງຫຼັງຄາຊີ້ນະ ຮ້ານໝູກະທະ ຮ້ານອາຫານວ່າຊີ້ຊະ ແຕ່ວ່າຕອກເສົາເຂັມ ໂອ້ໂຫ ເນາະ ຈັກສະໄດອັນນະພີ່ນ້ອງ ຕອກເສົາເຂັມຫຼາຍແຮງເນາະ ຕອກເສົາເຂັມຍັງບໍ່ພໍ ຂຸດລົງໄປອີກປະມານແມັດໜຶ່ງເນາະ ແລ້ວກໍເທປູນ ເທປູນເຮັດເສົາຫັ້ນນະ ແລ້ວກໍເອົາໄມ້ຢູຄາ ຫຼືວ່າພາສາລາວເຂົາເອີ້ນວ່າໄມ້ວິກອີກ ໂອ້ ປະມານ 3 ແມັດ ຫຼື 4 ແມັດນີ້ແຫຼະເນາະ 3 ແມັດ 4 ແມັດ 5 ແມັດນີ້ແຫຼະເນາະ ຢຽບລົງໄປລິບເລີຍພີ່ນ້ອງ ປາດໂທ້ ດິນຢູ່ປະເທດໄທລົມແຮງເນາະ ກໍຄືຢຽບໄມ້ໃສ່ຄົນນີ້ເດ້ ຂະເຫຍື້ອມໂຍກໂຍກໂຍກ ໂຍກໂຍກໂຍກນະ ຂ້ອຍໄປເຫັນນະພີ່ນ້ອງ ກໍເລີຍວ່າຢູ່ປະເທດໄທເຂົາຕອກເນາະ ກໍຄືຫຼຸມໜຶ່ງກໍຕອກເສົາເຂັມແລ້ວ ແລ້ວກໍເອົາອັນນັ້ນກໍ່ເຮັດເສົາຄືນນະພີ່ນ້ອງເນາະ ເພາະວ່າລາວໜ້າຈະບໍ່ໄດ້ຊື້ເສົາປູນມາ ເນື່ອງຈາກວ່າລາວບໍ່ໄດ້ລົງທຶນຊື້ເສົາປູນແບບມາຕອກນະ ລາວຕອກໄມ້ຢູຄາ ຈັກອັນກໍ ຫ້າອັນນະພີ່ນ້ອງເນາະ ຫຼຸມລະຫ້າອັນ ຫຼຸມລະຫ້າອັນຈັ່ງຊີ້ເນາະ ເພື່ອໃຫ້ມັນຍູ້ປູນໄວ້ເນາະພີ່ນ້ອງ ເພາະວ່າມັນລົງເລິກເລີຍເດ້ ຕັ້ງ 5 ແມັດເນາະ ໄມ້ບັກຍາວໆໜຶ່ງ ສຽບລົງໄປ ແລ້ວກໍໃສ່ເຊືອກອັນນັ້ນ ໃສ່ສະພານລັດ ແລ້ວກໍໃຫ້ປະມານສາມສີ່ຄົນເນາະ ຂຶ້ນຢຽບຍຸບໆໆໆ ມັນກໍລົງລິບໆໆ ປະມານນີ້ນະພີ່ນ້ອງ ແລ້ວກໍປະມານກໍເຮັດ ໂອ້ໂຫ ຫຼາຍມື້ເຕີບເນາະ ເພື່ອຊິແລ້ວເນາະ ກໍຄືຕອນນັ້ນກໍຢຸດສົງການພໍດີ ໂອ້ ບໍ່ໄດ້ໄປໃສເລີຍ ເຮັດວຽກໃຫ້ລາວເນາະ 4-5 ມື້ ລາວໃຫ້ຂ້ອຍວັນລະ 600 ນະພີ່ນ້ອງ 600 ບາດເນາະ ກໍດີໃຈແຮງ ຕອນນັ້ນກໍຄືໄດ້ເງິນໄປຫຼາຍເຕີບເນາະ ຊ່ວງວັນຢຸດນະ ປະມານນີ້ນະພີ່ນ້ອງເນາະ. ແຕ່ວ່າຢູ່ລາວເຮົາ ເຂົາເຈົ້າຈະຂຸດຫຼຸມປະມານ 50 ເຊັນ ຫຼືສູງສຸດໜ້າຈະແມັດໜຶ່ງບໍ່ ບໍ່ເພີບໍ່ຮອດຊັ້ນເນາະ ແລ້ວກໍເທຄານນະພີ່ນ້ອງເນາະ ເທເສົາ ແລ້ວກໍເທຄານໄປຕາມເສົານະ ປະມານນີ້ຢູ່ລາວ ອັນນີ້ເວົ້າເຖິງຢູ່ລາວນະພີ່ນ້ອງ ຢູ່ລາວມັນດິນແຂງ ຢູ່ໄທເພາະວ່າດິນມັນອ່ອນຍວບຢຽບເນາະ ກໍຄືເວລາລົດໃຫຍ່ແລ່ນໄປຕາມທາງນີ້ນະ ເຮົານັ່ງຢູ່ໂຮງງານພີ້ຍັງໄດ້ຍິນເລີຍ ດັງວຸບ ຍຸດໆ ໂອເຄເນາະພີ່ນ້ອງ ປະມານນີ້ເນາະ ຂອບຄຸນ ແລະກໍຂອບໃຈທຸກໆຄົນເດີພີ່ນ້ອງ ບາຍບາຍ ສະຫວັດດີ ສະບາຍດີ.